ຜັກກູດນີ້ ໂອ້ ເອັງເຕັງພຸ້ນນະ ປາຜັກກູດນີ້ ງາມໆ ເຂົາເຈົ້າກໍເອົາໂບະໄປກິນ ເຂົາວ່າເບື່ອລະ ອີ່ມລະ ເຂົາວ່າຫຼາຍໂພດ ເຂົາກິນຫຼາຍເທື່ອລະ. ອັນນີ້ຊົນເຜົ່າມູເຮີເພິ່ນຫາປາແບບພື້ນບ້ານຫັ້ນນະ ເຂົາເອົາມອງລົງໄປແລ້ວເຂົາກໍແຊ່ໄມ້ແຍ່ ເຫັນບໍ່? ແຍ່ໆ ເຫັນບໍ່? ໄມ້ເພິ່ນ ແຕ່ກີ້ພໍ່ບ້ານເຄີຍເຮັດຢູ່ ແລ້ວລືມແລ້ວ ເຂົາເອີ້ນວ່າມອງຫຍັງ ແຕ່ກີ້ແຕ່ກ່ອນກໍໄປເຮັດຢູ່ນ້ຳພຽງ ນ້ຳພຽງເໜືອພຸ້ນແຫຼະ ຫຼືວ່ານ້ຳຕຽນເນາະ ມອງເພິ່ນນະພີ່ນ້ອງ ມອງເປັນດ່າງ ດ່າງ ມອງໂປະ ມອງສີນີ້ແຫຼະ ແລ້ວເພິ່ນກໍເອົາລົງນ້ຳ ແລ້ວກໍໄມ້ແຍ່ເນາະ ໄມ້ແຍ່ ແລ້ວກໍປາກໍແລ່ນມາເຂົ້າ. ນີ້ປາຊົນເຜົ່າມູເຊີບໍ ແມ່ນຫຍັງນີ້ແຫຼະ ລືມແລ້ວແຫຼະ ວ່າເຂົາເຈົ້າຫາກິນແບບບ້ານໆ ພື້ນບ້ານ ຊາວບ້ານກໍມາເລາະເກັບພາບບັນຍາກາດໄປຝາກພີ່ຕອນນ້ອງໝົດສູ່ຜູ້ສູ່ຄົນ. ຜູ້ໃດເຫັນແລ້ວກໍຄອມເມັນແດ່ ຜູ້ໃດຮູ້ວ່າອັນມອງຫຍັງແບບນີ້ເນາະ ເອົາໄມ້ ໄມ້ຄືໄມ້ຊາວນີ້ແຫຼະ ກໍມັດມອງໃສ່ປາຍ ແລ້ວກໍໄມ້ແຍ່ໆເນາະ. ແລ້ວປາກໍແລ່ນມາເຂົ້າພີ່ນ້ອງ ມີສອງຄົນນຳກັນເນາະ ນີ້ ມີສອງຄົນ ເພິ່ນກໍມາຫາຄືກັນແຫຼະ ກໍພໍໄດ້ຢູ່ໄດ້ກິນໃຫ້ເພິ່ນຢູ່ເນາະ. ເພິ່ນຫາກິນແບບທຳມະຊາດ ແບບພື້ນບ້ານຫັ້ນນະ ເຮັດແບບນີ້ລະດີແລ້ວພີ່ນ້ອງ. ບາງບ່ອນເຮົາກໍເອົາໄຟຊັອດ ມັນບໍ່ດີເນາະ. ຝາກເຖິງຜູ້ມັກຊັອດເດີ ເຮັດແບບນີ້ແຫຼະ ແບບກິນຍາວນານເນາະພີ່ນ້ອງເນາະ ກິນຍາວນານແບບນີ້ນະ. ຖ້າຊັອດນີ້ມັນຈະດັບແນວໄປໝົດເນາະ ເລືອດ ປູບໍ່ມີເລືອດກໍຍັງຕາຍ ຄັນຊັອດເນາະພີ່ນ້ອງ. ເຮັດແບບນີ້ທຳມະຊາດ ຫາກິນແບບທຳມະຊາດເດີ ເຫັນບໍ່ພີ່ນ້ອງ? ເພິ່ນກໍຫາກິນແບບທຳມະຊາດພື້ນບ້ານເນາະ ກໍມາຫາກິນແບບນີ້ກໍດີເນາະ. ເບັດເອົາມອງມັນລົງໄປແລ້ວກໍມັດໃສ່ປາຍໄມ້ ໄມ້ກໍແຍ່ເນາະ ນີ້ລະປາກໍແລ່ນເຂົ້າເກັບເອົາ. ຊົນເຜົ່າມູເຊີນີ້ ມູເຊີຂາວບໍ ນີ້ແມ່ນເພິ່ນວ່າ ແຕ່ວ່າສັນຍານໂທລະສັບບໍ່ມີ ເຂົາເຈົ້າໃຊ້ໂຟນນີຢູ່ແຖວນີ້ນະ ໝົດບ້ານເຂົາເຈົ້າໃຊ້ໂຟນນີ ໂຟນນີເຂົາເຈົ້າກໍດີດີ ຄືຢູ່ໃສຢູ່ໄກ ຢູ່ເທິງພູເທິງຜາກໍຕິດຕໍ່ຫາກັນໄດ້ ໂຟນນີເຂົາເຈົ້າ ເວົ້າຈະໄດ້ມຸມໃດກໍເຫັນ ກໍໄດ້ຍິນ ກໍໄດ້ຍິນກັນເນາະ. ເພິ່ນຫາກິນແບບທຳມະຊາດ ໄມ້ເບັດເອົາມອງຫັ້ນນະ ມັດໃສ່ປາຍໄມ້ ແລ້ວແຍ່ໆໆໆ ປາກໍແລ່ນເຂົ້າເນາະ. ໂອເຄ ບາຍບາຍ ໂຊກດີ.